ສະບາຍດີທຸກຄົນ, ຂ່າວດັງໃນອາທິດທີ່ຜ່ານມາ ວ່າໄອຈະເນລະເທດຄົນລາວ, ຄົນຟີລິບປິນ ແລະ ຄົນຫວຽດນາມ ແລະ ອີກຫຼາຍໆຄົນທີ່ຢູ່ສູນກັກຂັງຂອງລັດເທັກຊັສ ອອກໄປປະເທດລີເບຍ ເປັນປະເທດທີ່ໂຫດຮ້າຍ. ທາງສານໃຫຍ່ກໍໄດ້ສັ່ງລະງັບຄຳສັ່ງຂອງທ່ານປະຊິເດັນທຣຳ ແລະ ໃຫ້ຄຳແນະນຳຫ້າມເຊັນເອກະສານໃດໆ, ແຕ່ເຈົ້າໜ້າທີ່ໄອກໍຫາວິທີບັງຄັບໃຫ້ທຸກຄົນເຊັນເອກະສານເພື່ອເນລະເທດອອກໄປ. ແຕ່ມີຄົນຫວຽດນາມຕອບວ່າບໍ່ຮູ້ພາສາອັງກິດ, ບໍ່ສາມາດເຊັນເອກະສານໃດໆໄດ້ ແລະ ໄດ້ໂທໃຫ້ເມຍຫາທະນາຍຄວາມໄປຊ່ວຍເຫຼືອ, ຊຶ່ງຫາວິທີຖ່ວງເວລາທຸກສິ່ງທຸກຢ່າງເນາະ. ແຕ່ກໍໂຊກດີໄປເນາະ, ໂຊກດີໄປທີ່ວ່າເມຍຫາທະນາຍໄປຊ່ວຍໄດ້ທັນ ແລະ ກໍໂຊກດີທີ່ວ່າຍົນທະຫານທີ່ຈະນຳສົ່ງເນລະເທດໄປຂັງຄຸກຢູ່ປະເທດລີເບຍ ໄດ້ເປ່ເພເນາະ. ເປັນການຖ່ວງເວລາໄປອີກເນາະ, ຖືວ່າໂຊກດີ, ກໍດີໃຈນຳທຸກຄົນທີ່ບໍ່ຖືກເນລະເທດໄປຂັງຄຸກທີ່ປະເທດລີເບຍ. ສາເຫດທີ່ທາງລັດຖະບານຈະເນລະເທດໄປປະເທດລີເບຍ ອາດຈະແມ່ນປະເທດຕົ້ນທາງປະຕິເສດບໍ່ຮັບເອົາເນາະ. ແຕ່ກໍດີໃຈນຳທຸກຄົນ, ອະນາຄົດຈະເປັນຈັ່ງໃດກໍບໍ່ມີໃຜຮູ້ເນາະ. ໄປຮຽນຮູ້ຂ່າວເພີ່ມເຕີມກັນໄດ້ທີ່ຕາມເພຈ, ຕາມຊ່ອງຢູທູບ Asian Migrant ຫຼື Asian Immigration ເນາະ.